ສຳລັບວິດີໂອນີ້ຂ້ອຍຈະມາແນະນຳບາງຄົນເນາະ ທີ່ຢາກຊື້ບໍ່ໜຽວເນາະ. ຂັ້ນແລກກໍຕ້ອງໄປໂຫຼດໂປຣແກຣມບໍ່ໜຽວຢູ່ໃນກູເກີນກ່ອນເນາະ, ຂຽນຢູ່ໃນຄອມເຮົາເນາະ, ຂຽນໃສ່ວ່າບໍ່ໜຽວສະກິນເມຕິກເນາະ, ເຮົາກໍເຫັນລິງມັນຂຶ້ນມາໂລດລະເນາະ. ເວລາກົດເຊີດໄປ ຕົວທຳອິດເລີຍເນາະ. ພໍເຂົ້າມາໃນ ໃຫ້ກົດໂຫຼດຢູ່ໃນເມກາກໍໄດ້ເນາະ ຫຼືວ່າຊິກົດໂຫຼດກູເກີນໄດຣກໍໄດ້ເນາະ ແລ້ວແຕ່. ໄປດາວໂຫຼດມາກ່ອນ. ໄປດາວໂຫຼດເນາະ, ໄປດາວໂຫຼດມາແລ້ວກໍຕິດຕັ້ງລົງເນາະ, ຕິດຕັ້ງລົງ. ອັນນີ້ຂ້ອຍຂໍຂ້າມໄປເນາະ, ສຳລັບການຕິດຕັ້ງກໍເນັກ ເນັກ ເນັກ ລົງຢ່າງດຽວເນາະ. ອັນໃດທີ່ໂຊຂຶ້ນມາໃຫ້ລົງໃຫ້ເບິດເລີຍ. ພໍລົງໃຫ້ໝົດແລ້ວ ເຮົາກໍຈະໄດ້ເປັນໂປຣແກຣມຕົວນີ້ເນາະ, ເປີດຂຶ້ນມາມັນກໍຈະຂຶ້ນໜ້ານີ້ນະ. ສຳລັບຜູ້ໃດທີ່ມີຢູເຊີເກົ່າຢູ່ແລ້ວ ປີກາຍນີ້ເນາະ ແຕ່ວ່າໝົດອາຍຸເນາະ, ເຮົາກໍພຽງແຕ່ເຮົາໄປຕໍ່ອາຍຸເນາະ. ນີ້ ຕໍ່ອາຍຸກໍຄືກົດໝ່ອງນີ້ ໝ່ອງຣີນິວເນາະ. ຖ້າຜູ້ໃດມີຕົວເກົ່າເດ້ ຢູເຊີເກົ່າ ລະຫັດເກົ່າຍັງຈື່ຢູ່ເນາະ, ກໍມີແຕ່ໄປຕໍ່ເນາະ, ໄປກົດເຂົ້ານີ້ ແລ້ວມັນກໍໃຫ້ເຮົາເອົາຢູເຊີນີ້ເນາະ ເຂົ້າມາປ້ອນໃສ່ຢູເຊີເກົ່າເຮົາເນາະ. ຍົກຕົວຢ່າງວ່າ ບິກເທເລຄອມ 2025 ເນາະ. ສົມມຸດວ່າເຮົາຈື່ຕົວເກົ່າເນາະ, ເຮົາກໍເອົາລະຫັດເກົ່າໃສ່ ແລ້ວກໍກົດລັອກອິນເນາະ. ມັນກໍຈະຂຶ້ນມາເນາະ, ນີ້ ມັນກໍຈະຂຶ້ນມາໜ້ານີ້. ຖ້າສົມມຸດເຮົາຊິຕໍ່ອາຍຸເນາະ, ເຮົາກໍພຽງແຕ່ເອົາໂຄດທີ່ຂ້ອຍສົ່ງໃຫ້ເນາະ. ຍົກຕົວຢ່າງ ຂ້ອຍສົ່ງໂຄດຕົວນີ້ໃຫ້ ກໍແຄ່ກັອບປີ້ ແລ້ວກໍເອົາໂຄດມາວາງໄວ້ນີ້ເນາະ, ເນາະ ວາງໄວ້ນີ້ ແລ້ວກໍກົດຊັບມິດເນາະ. ແຕ່ຕອນນີ້ຂອງຂ້ອຍຍັງບໍ່ເບິດອາຍຸເນາະ, ຂ້ອຍກໍຈະເຮັດເປັນຕົວຢ່າງເນາະ ສຳລັບຜູ້ໃດທີ່ຕໍ່ອາຍຸ. ເອົາໂຄດທີ່ຂ້ອຍສົ່ງໃຫ້ ກົດຊັບມິດນີ້. ອັນນີ້ຕໍ່ອາຍຸເນາະ. ແຕ່ຖ້າຜູ້ໃດທີ່ຢາກລົງທະບຽນໃໝ່ເນາະ, ເຮົາກໍພຽງແຕ່ກົດຣີຈິສເຕີຕົວນີ້ເນາະ. ຊື່ ສົມມຸດວ່າຊື່ນ້ອຍເນາະ, ເຮົາກໍໃສ່ເຂົ້າໄປ ນ້ອຍ. ຂ້ອຍຊິລົງທະບຽນຕົວນີ້ເລີຍຊະ. ຍົກຕົວຢ່າງວ່າຂ້ອຍຊິສະໝັກເປັນບິກເທເລຄອມ 2027 ຊະ. ຕົວນີ້ຂ້ອຍສະໝັກໃໝ່ເດີ. ແລ້ວກໍໃສ່ອີເມວເຂົ້າໄປເນາະ. ອີເມວຕ້ອງເປັນອີເມວທີ່ໃຊ້ງານໄດ້ປົກກະຕິເດີ, ອີເມວທີ່ໃຊ້ງານໄດ້ປົກກະຕິເນາະ. ແລ້ວຂ້ອຍກໍສ້າງລະຫັດ ໃສ່ພາສາອັງກິດ ຕົວພິມໃຫຍ່ພິມນ້ອຍເນາະ, ກໍຕາມດ້ວຍຕົວເລກເດີ. ອັນນີ້ກໍເຊັ່ນດຽວກັນເນາະ, ໃສ່ຊ້ຳໆ. ແລ້ວສາມາດກົດເບິ່ງເນາະ, ຢ້ານເຮົາພິມຜິດເນາະ, ທຸກຄັ້ງເຮົາຕ້ອງກົດເບິ່ງ ເວລາເຮົາປ້ອນໃສ່ຢ້ານພິມຜິດ. ແລ້ວອັນນີ້ກໍໃສ່ເບີໂທເນາະ. ອັນນີ້ຈະເປັນໂຄດທີ່ຂ້ອຍສົ່ງໃຫ້ເນາະ. ຍົກຕົວຢ່າງ ຂ້ອຍຊິເອົາມາປ້ອນໃສ່ນີ້ ຄອນໂທຣຊີ ມາວາງໄວ້ເນາະ. ໂຄດຕົວນີ້ມາປ້ອນໃສ່. ໂອເຄ ກົດເວີຣິຟາຍ ຫຼັງຈາກນັ້ນກົດລົງທະບຽນເນາະ. ນີ້ ຖ້າມັນຂຶ້ນວ່າຊັກເຊັສເນາະ ແບບນີ້ ເຫັນບໍ່ ມັນຈະສົ່ງໄປຍັງອີເມວເຮົາທີ່ເຮົາລົງທະບຽນເນາະ. ບາດນີ້ອີເມວເຮົາລົງທະບຽນ ເຮົາຕ້ອງໄປລັອກອິນຢູ່ໃນໂທລະສັບເຮົາເດ້. ຕ້ອງໄປເບິ່ງໃນໂທລະສັບເຮົາ. ດຽວຂ້ອຍໂຊໃຫ້ເບິ່ງເນາະ. ຍົກຕົວຢ່າງວ່າ ຢູ່ໃນໂທລະສັບເຮົາ ເຮົາເປີດຢູ່ນີ້ເນາະ ເປີດອີເມວເນາະ ໃຫ້ເຮົາເລື່ອນເບິ່ງຢູ່ໝ່ອງອີເມວຂະຫຍະເນາະ ອີເມວທັງໝົດເນີ້ຍ ກົດໆໆໆເບິ່ງ ມັນຈະມີຕົວສົ່ງເຂົ້າມາເນາະ. ເນີ້ຍ ມັນກໍຈະມີຕົວສົ່ງເຂົ້າມານີ້ ເຫັນບໍ່? ບໍ່ໜຽວເນີ້ຍ ມັນຈະມີຕົວສົ່ງເຂົ້າມາ ເຫັນບໍ່? ຖ້າບາງໂຕບໍ່ເຫັນຢູ່ນີ້ ກໍກົດເລື່ອນໆໆເບິ່ງເນາະ ຈົນເບິດພຸ້ນລະ. ເນີ້ຍ ຢູ່ນີ້ແນ່ ກົດໆໆໆເບິ່ງເນາະ ກໍຈະເຫັນຄຳວ່າບໍ່ໜຽວຂຶ້ນມາເນີ້ຍ. ໂຊ ສັງເກດເບິ່ງເນາະ ເນີ້ຍ ເກດບໍ່ໜຽວຂຶ້ນມາເນາະ ນີ້ ບໍ່ໜຽວສະກິມເມຕິກ ກົດເຂົ້າໄປ ມັນກໍຈະໃຫ້ເຮົາກົດເວີຣິຟາຍໜຶ່ງຮອບ ປຶ້ງເຂົ້າໄປ. ຕ້ອງກົດເວີຣິຟາຍກ່ອນເດ້ ຄັນບໍ່ກົດເວີຣິຟາຍ ເຮົາສະໝັກຍັງບໍ່ຜ່ານເດ້. ກົດເວີຣິຟາຍກ່ອນໜຶ່ງຮອບເນາະ ເນັດມັນຊ້າ ແປັບໜຶ່ງເນາະ. ຫຼືບໍ່ກະໄປກົດໃນຈີເມວຢູ່ໃນຄອມກໍໄດ້ເນາະ ເພາະວ່າ ກົດຢູ່ໃນໂທລະສັບມັນບໍ່ສະດວກເນາະ. ນີ້ກົດນີ້ ເນີ້ຍ ຖ້າຂຶ້ນແບບນີ້ສາມາດລັອກອິນໄດ້ເລີຍເນາະ. ບາດນີ້ກະກົດອອກເນາະ ເຮົາກະເອົາຢູເຊີທີ່ເຮົາລົງທະບຽນເນາະ ມາປ້ອນໃສ່ ແລ້ວກະລັອກອິນໄດ້ເລີຍເນາະ. ບາດນີ້ເອົາຢູເຊີທີ່ເຮົາລົງທະບຽນກັບລະຫັດເນາະ ມາປ້ອນໃສ່. ຢູເຊີມາໃສ່ນີ້ ລະຫັດໃສ່ນີ້ເນາະ ບໍ່ຕ້ອງເອົາອີເມວມາໃສ່ນີ້ເນາະ. ບາງຄົນເອົາອີເມວມາໃສ່ນີ້ ລັອກອິນບໍ່ໄດ້ ໂທມາຖາມຂ້ອຍແລ້ວເນາະ. ກະຕ້ອງເອົາຢູເຊີ Bigtelcom 2027 ເນາະ 7 ແລ້ວກະລະຫັດໃສ່ເນາະ ແລ້ວກະລັອກອິນໄດ້ເລີຍເນາະ. ຖ້າມັນໄດ້ມັນກໍຈະຂຶ້ນມາໜ້ານີ້ເນາະ. ຕົວຢ່າງເນາະ ມັນກໍຈະຂຶ້ນໜ້ານີ້ໃຫ້ເຮົາ ປຶ້ງຂຶ້ນມານີ້ເນາະ. ເນີ້ຍ ລັອກອິນຊັກເຊັສເນາະ. ເນີ້ຍ ອັນນີ້ກໍຖືວ່າລົງທະບຽນໄດ້ແລ້ວເນາະ. ເຮົາກໍມາເລືອກເບິ່ງຫົວຂໍ້ບໍນຽວເນາະ ແຕ່ລະໂຕເນາະ. ຫົວຂໍ້ຮາດແວ ເຮົາຊິເບິ່ງໂຕໃດເນາະ ເຮົາກໍເບິ່ງໄປເນາະ. ອັນນີ້ຄືຂັ້ນຕອນການລົງທະບຽນເນາະ.